ຕ່ກີ້ແຕ່ກ່ອນ ຢູ່ໂລກນີ້ມີພຽງແຕ່ມະນຸດ, ໝູ ແລະ ໝາເທົ່ານັ້ນ. ໝາເປິງນັ້ນ ມັນມີເກົ້າຫາງ, ທັງມະນຸດ, ໝູ ແລະ ໝາ ລ້ວນແຕ່ກິນເຂົ້າ ແຕ່ບໍ່ຮູ້ເຮັດນາ, ອາໄສກິນເຂົ້ານຳແຕ່ພະຍາແຖນ. ທຸກໆປີ ພະຍາແຖນຈະສົ່ງເຂົ້າມານຳລົມຫົວກຸດລົງມາໃຫ້ມະນຸດ. ເມັດເຂົ້າເປິງນັ້ນໃຫຍ່ເທົ່າກັບໜ່ວຍບັກອຶບັກຟັກ. ເມື່ອຮອດຂວບປີມາ, ມະນຸດຕ້ອງເຮັດເລົ້າເອົາໄວ້ລໍຖ້າໃສ່ເຂົ້າຈາກພະຍາແຖນ, ທັງບໍ່ຮູ້ວ່າພະຍາແຖນຈະສົ່ງໃຫ້ມື້ໃດ ແລະ ມາໃຫ້ຄອບຄົວໃດ. ຮູ້ແຕ່ວ່າຖ້າມີລົມຫົວກຸດພັດກວັດແກວ່ງເອົາເຂົ້າທີ່ປິວສະຫຼຸຟຸຟົ້ງໄປຕາມລົມນັ້ນ ໃຫ້ເປັນຂອງແຕ່ລະຄອບຄົວນັ້ນ ຖືເປັນການແບ່ງປັນຂອງພະຍາແຖນ. ມື້ໜຶ່ງ ລົມຫົວກຸດໄດ້ເອົາເຂົ້າລົງມາສົ່ງໃຫ້ຄອບຄົວໜຶ່ງ. ຄອບຄົວນັ້ນເປັນຄອບຄົວທີ່ບໍ່ຄ່ອຍຖືກຕ້ອງປອງດອງກັນ. ຜົວເມຍມີແຕ່ຜິດຖຽງກັນ, ຖຽງກັນໄປຖຽງກັນມາ, ຜົວກໍເລີຍປະເມຍ, ທັງບອກເມຍວ່າບໍ່ມັກເມຍປາກເປັນ, ຈຶ່ງເຮັດໃຫ້ອີນາຍເມຍນັ້ນກາຍເປັນແມ່ຮ້າງທີ່ມີລູກສອງຄົນແລ້ວ. ລູກຂອງລາວຍັງນ້ອຍ, ບໍ່ທັນໄດ້ເຮັດເລົ້າເກັບມ້ຽນເຂົ້າ, ລົມຫົວກຸດພັດເອົາເມັດເຂົ້າໄປຕົກໃສ່ເຮືອນຂອງລາວ, ຈົນບໍ່ມີບ່ອນມ້ຽນເມັດເຂົ້າ, ຈຶ່ງຕົກກິ້ງຊະກິ້ງຊາຍໄປທົ່ວທີບທົ່ວແດນ. ແມ່ຮ້າງຜູ້ນັ້ນໃຈຮ້າຍ, ຈຶ່ງເອົາໄມ້ຄ້ອນທັບເມັດເຂົ້າ. ເມັດເຂົ້າແຕກໝຸນລົງສ່ຳໃນໝາກຟັກ. ພ້ອມກັນນັ້ນ, ແມ່ຮ້າງຜູ້ນັ້ນກໍປ້ອຍດ່າພະຍາແຖນສາລະພັດວ່າ ເປັນພະຍາແຖນລ້າໆ, ບໍ່ມີຫູບໍ່ມີຕາ, ຕາບອດເບິດແລ້ວບໍ? ເຮັດເລົ້າບໍ່ທັນແລ້ວ ຍັງສົ່ງເຂົ້າມາ. ຖ້າບໍ່ຮູ້ຄວາມເຖິງປານນີ້ແລ້ວ ຢ່າໄດ້ເປັນພະຍາແຖນຕໍ່ໄປອີກເລີຍ. ນັບແຕ່ນັ້ນມາ ພະຍາແຖນຄຽດ ຈຶ່ງບໍ່ສົ່ງເຂົ້າມາໃຫ້ມະນຸດອີກເລີຍ. ມະນຸດທຸກຍາກອຶດຢາກຂາດເຂີນ, ໃຜໆກໍກ່າວປະນາມແມ່ຮ້າງຜູ້ນັ້ນວ່າ ເປັນຄົນບໍ່ດີ, ປາກຖ່ອຍ, ປ້ອຍຮອດພະຍາແຖນ, ເຮັດໃຫ້ໄທບ້ານໄທເມືອງເດືອດຮ້ອນເປັນທຸກນຳ. ເພື່ອແກ້ໄຂຄວາມທຸກຍາກ, ມະນຸດ, ໝູ ແລະ ໝາ ຈຶ່ງມາຕົກລົງກັນວ່າ ພວກເຮົາພາກັນເຮັດນາປູກເຂົ້າ ໂດຍບໍ່ຕ້ອງອາໄສກິນນຳພະຍາແຖນອີກ, ມັນຍາກໂພດ. ລົມກັນໄປລົມກັນມາກໍຍາກ, ເຂົາເຈົ້າຢາກພາກັນເຮັດນາ, ແຕ່ບໍ່ຮູ້ວ່າຈະເຮັດແນວໃດ, ເພາະບໍ່ມີແນວເຂົ້າປູກ. ສຸດທ້າຍໄດ້ຕົກລົງກັນວ່າ ໃຫ້ໝາຫຍຸຍຂຶ້ນເມືອລັກເອົາແນວເຂົ້າປູກຢູ່ໃນເມືອງພະຍາແຖນ, ເພາະມີຄວາມສະດວກຢູ່ບ່ອນວ່າ ໝາຫຍຸຍມີຂົນໜາ, ມີຫາງຮອດເກົ້າຫາງ. ເມືອນອນເກືອກໃນສາງເຂົ້າພະຍາແຖນ, ເມັດເຂົ້າຕິດເຕັມຕົນໂຕ ແລະ ຫາງ, ແລ້ວກໍຈະພໍເຮັດແນວປູກ. ຖ້າໃຫ້ຄົນ ຫຼື ໝູເມືອກໍຕ້ອງໄລ່ເປ້ໄລ່ຫາມມາ, ມັນຈະເສຍລັບ. ໃນທີ່ສຸດກໍຕົກລົງໃຫ້ໝາເມືອນຳເອົາແນວເຂົ້າປູກຢູ່ເມືອງພະຍາແຖນ. ໝູເປັນຜູ້ຫຼຸດຂຸດຊາວພື້ນດິນເຮັດໄຮ່ເຮັດນາ, ສ່ວນວ່າຄົນເປັນຜູ້ປ້ານຄັນນາ, ຕັດຖາງ, ລຳ ແລະ ບົວລະບັດເຂົ້າ. ເມື່ອຕົກລົງໜ້າທີ່ກັນແລ້ວ, ອ້າຍໝາຫຍຸຍເກົ້າຫາງກໍອອກເດີນທາງເມືອເມືອງພະຍາແຖນ ເພື່ອລັກເອົາແນວເຂົ້າປູກ. ຄົນກໍປ້ານຄັນຕັ້ນຖ້າງເອົານ້ຳເຂົ້ານາ, ໝູກໍດຸດດິນໃຫ້ມັນເປັນຕົມ ສາມາດປູກເຂົ້າໄດ້. ອ້າຍໝາຫຍຸຍຂຶ້ນເມືອລັກເອົາແນວເຂົ້າປູກເປັນເວລາຫຼາຍເດືອນຈຶ່ງກັບມາ. ເມື່ອກັບມາ, ຄົນກໍປ້ານຄັນຕ້ານທາງຮຽບຮ້ອຍ ແລະ ໝູກໍຫຼຸດໄຮ່ຫຼຸດນາແຕ່ລະໄຮ່ເປັນຕົ້ນຈົນວ່າປູກເຂົ້າໄດ້. ເມື່ອມາຮອດ, ໝາກໍແລ່ນເຂົ້າໄປທົ່ງນາ ແລະ ຄັນນາບ່ອນກຽມເຮັດຕະກ້າ, ແລ້ວກໍສັ່ນຂົນ ເຮັດໃຫ້ເມັດເຂົ້າທີ່ຕິດຕາມຂົນນັ້ນຕົກລົງໃສ່ໄຮ່ນາ. ຫຼັງຈາກຫວ່ານແນວເຂົ້າແລ້ວໆ, ໝາ, ໝູ ແລະ ຄົນຜິດຖຽງກັນວ່າ ຜູ້ໃດກໍຢາກໄດ້ຫຼາຍ, ຜູ້ໃດກໍວ່າວຽກຂອງຕົນຍາກກວ່າຜູ້ອື່ນ. ໝາບອກວ່າ ວຽກຂອງຕົນເອງໄດ້ເດີນທາງໄກ ແລະ ສ່ຽງຊີວິດ, ຖ້າພະຍາແຖນຈັບໄດ້ກໍແມ່ນຕາຍ. ໝູກໍວ່າຕົນເອງເຮັດວຽກໜັກ, ການດຸດດິນໃຫ້ເປັນນາ ຈົນວ່າປູກເຂົ້າໄດ້ແມ່ນລຳບາກຫຼາຍ. ຄົນກໍວ່າການປ້ານຄັນຕັນທາງລຳນາບົວລະບັດ ຈົນເກັບກ່ຽວໄດ້, ຕຳເຂົ້າຈົນເປັນເຂົ້າສານ, ໜຶ້ງເຂົ້າຈົນສຸກກິນໄດ້ ແມ່ນວຽກທີ່ລຳບາກ ແລະ ຍາວນານ. ຖຽງກັນໄປຖຽງກັນມາ, ພວກເຂົາກໍແກ້ບໍ່ຕົກ, ຈຶ່ງເປັນເຫດຮອດເຖິງພະຍາແຖນ. ພະຍາແຖນໄດ້ຮູ້ເລື່ອງຄົນ, ໝູ ແລະ ໝາພາກັນເຮັດນາ ແລ້ວຜິດຖຽງກັນ, ຈຶ່ງຮ້ອງພວກເຂົາຂຶ້ນເມືອເວົ້າຄວາມກັນຢູ່ເມືອງພະຍາແຖນ. ເມື່ອເມືອຮອດເມືອງພະຍາແຖນແລ້ວ, ພະຍາແຖນກໍບອກໃຫ້ເລົ່າເລື່ອງສູ່ຟັງ. ໝູກັບໝາຍັງຄົງຖຽງກັນຢູ່, ໃຜກໍວ່າຕົນເປັນຜູ້ເຮັດນາ. ເພື່ອໃຫ້ແຈ້ງຄັກ, ພະຍາແຖນຈຶ່ງແຕ່ງໃຫ້ແຖນອົງໜຶ່ງລົງມາກວດກາເບິ່ງບ່ອນເຮັດນາ. ເມື່ອມາກວດກາຕາມຄັນນາ ແລະ ຕາກ້າແລ້ວ, ກໍກັບຄືນເມືອລາຍງານພະຍາແຖນຫຼວງວ່າ ຢູ່ບ່ອນເຮັດນາມີແຕ່ຮອຍຕີນໝາ, ບໍ່ເຫັນຮອຍຕີນໝູພໍຮອຍ. ເປັນແນວນັ້ນກໍຍ້ອນວ່າໝູເປັນຜູ້ດຸດ ແລະ ເຮັດເປັນໄຮ່ລະອຽດ, ແລ້ວໝາຈຶ່ງເອົາແນວເຂົ້າປູກມາຫວ່ານໃສ່. ຈາກນັ້ນພະຍາແຖນຈຶ່ງຖາມວ່າ ແມ່ນໃຜເປັນຜູ້ມາລັກເອົາແນວເຂົ້າປູກ, ຈຶ່ງຮູ້ວ່າແມ່ນໝາ. ພະຍາແຖນໄດ້ຕັດສິນໃຫ້ໝາກິນເຂົ້າ, ໝູກິນຮຳ, ແຕ່ທັງໝາ ແລະ ໝູໃຫ້ຄົນເປັນຜູ້ລ້ຽງເອົາເຂົ້າເອົາຮຳເກືອ. ພ້ອມນັ້ນ ພະຍາແຖນກໍລົງໂທດໝາທີ່ມາລັກເອົາແນວເຂົ້າປູກ ດ້ວຍການຕັດຫາງອອກແປດຫາງ, ຍັງເຫຼືອແຕ່ຫາງດຽວ. ຝ່າຍໝູຄຽດແຮງຫຼາຍ ເລີຍເວົ້າຂຶ້ນວ່າ ໝູເປັນຜູ້ເຮັດນາ, ໝາເປັນຜູ້ກິນເຂົ້າ. ແຕ່ນີ້ຕໍ່ໄປ ຂ້ອຍຈະບໍ່ເຮັດນາອີກ ເພາະບໍ່ໄດ້ກິນເຂົ້າ. ຈາກນັ້ນ ພະຍາແຖນຈຶ່ງເອົາຄວາຍໃຫ້ຄົນລົງມາເຮັດນາຢູ່ເມືອງລຸ່ມ ເພື່ອລ້ຽງມະນຸດໃນໂລກສືບຕໍ່ກັນມາຈົນເທົ່າປັດຈຸບັນ.